ຄວາມອົດທົນຂອງຄົນນີ້ມີຂີດຈຳກັດ. ເຄີຍໄດ້ຍິນບໍ່ທີ່ບອກວ່າໃຫ້ອະໄພໄດ້ ແຕ່ຈະບໍ່ກັບໄປສຸງສິງ? ບາງເລື່ອງຫັ້ນນະ ມັນເຈັບເກີນໄປທີ່ຈະກັບມາສະໜິດໄດ້ອີກ ແລະ ບາງເລື່ອງມັນເປັນບົດຮຽນລາຄາແພງທີ່ໂຄດແພງ. ຄົນທີ່ເຈັບຈະເຂົ້າໃຈດີເນາະ ກ່ຽວກັບເລື່ອງພວກນີ້. ສຳລັບຕຸກຕາແລ້ວກະບໍ່ຄວນໂກດແຄ້ນທີ່ຈົນເຮັດໃຫ້ຈິດໃຈຂອງເຮົາມັນໝົ່ນໝອງ, ເພາະວ່າເຮົາໂກດເຮົາແຄ້ນ ສານທີ່ບໍ່ດີທຸກຢ່າງມັນກະຕົກຄ້າງໃນໂຕເຮົາ. ເລືອກໃຫ້ອະໄພ, ບໍ່ໄດ້ໃຫ້ອະໄພເພາະວ່າຄົນນັ້ນ, ແຕ່ໃຫ້ອະໄພເພື່ອທີ່ຈະເຮັດໃຫ້ໃຈຂອງເຮົາມັນສະຫງົບ. ແຕ່ການທີ່ຈະກັບໄປເໝືອນເດີມຫັ້ນນະ ມັນຄົງເປັນໄປບໍ່ໄດ້, ເພາະວ່າເລື່ອງທີ່ຜ່ານມາມັນກະເຈັບແຄ້ນເກີນທີ່ຈະທົນເນາະ. ສຳລັບຄົນທີ່ເຄີຍເຈີໜ້າຈະຮູ້ດີ. ຈື່ໄວ້ນະ, ຄົນທີ່ເຮັດໃຫ້ເຮົາເຈັບຊ້ຳໄດ້ ເຂົາຊິເຮັດຊ້ຳໄດ້ອີກ. ໃຫ້ອະໄພໄດ້ ແຕ່ທາງໃຜທາງມັນ. ໃຜທີ່ມັກເລື່ອງນີ້ ພິມຄຳວ່າມັກໃຫ້ຕຸກຕາແດ່ເນາະ. ແລ້ວເຈີກັນໃໝ່ໃນຄລິບໜ້າ. ສະບາຍດີ. ຂໍແນະນຳຕົວເອງຈັກໜ້ອຍໜຶ່ງເນາະ, ເພື່ອວ່າບາງຄົນອາດຈະຍັງບໍ່ຮູ້ຈັກກັບຕຸກຕາເທື່ອເນາະ. ຕຸກຕານອກຈາກທີ່ຈະເປັນຄົນທີ່ອອກມາສ້າງແຮງບັນດານໃຈ ຫຼືວ່າມາເຮັດຄລິບໃຫ້ແຮງບັນດານໃຈຕ່າງໆແລ້ວ, ຕຸກຕາຍັງເປັນຄູສອນກ່ຽວກັບເລື່ອງການຕະຫຼາດ, ເລື່ອງຍິງແອັດໂຄສະນາ, ເລື່ອງການສ້າງຕົວຕົນ, ເລື່ອງການເຮັດຄລິບ, ເລື່ອງການຕັດຕໍ່, ທຸກໆຢ່າງທີ່ຈະສ້າງລາຍໄດ້ຈາກອອນລາຍ ແມ່ນຄູຕຸກຕາຈະມີສອນທັງໝົດເລີຍ. ແມ່ນໃຜທີ່ເຫັນຄລິບຄູຕຸກຕາຄລິບນີ້ ຄູຈະຂາຍນະ. ຖ້າໃຜທີ່ຢາກທີ່ຈະຮຽນຮູ້, ຢາກສຶກສາພັດທະນາຕົວເອງ, ມັກສະໄຕໃນການສອນແບບທີ່ຄູຕຸກຕາມັກການຖ່າຍທອດແບບນີ້, ໃຜຢາກຮຽນຄອດໃດ ສາມາດທີ່ຈະທັກມາໄດ້ ຫຼືວ່າກົດໂທເຂົ້າມາທາງເພຈຂອງເຮົາໄດ້ເນາະ ເພື່ອສອບຖາມລາຍລະອຽດວ່າຄອດມີຫຍັງແດ່, ຄອດລາຄາເທົ່າໃດ ແລະ ຄອດເປັນແນວໃດ, ສາມາດທັກເຂົ້າມາໄດ້ເລີຍເດີ້.